ໃນວັນທີ 24 ຕຸລາ 2025 ນີ້, ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ຈັດພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງຈຳນວນ 82 ລາຍການ, ມີທັງສິນຄ້າອຸປະໂພກ ແລະ ສິນຄ້າບໍລິໂພກ, ລວມມູນຄ່າທັງໝົດ 60 ກວ່າລ້ານກີບ ທີ່ເຈົ້າໜ້າທີ່ການຄ້າຂັ້ນແຂວງ ເມືອງຫ້ວຍຊາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວກວດກາພາຍໃນຕະຫຼາດ, ຮ້ານມິນິມາດ, ຮ້ານສະດວກຊື້, ຮ້ານສັບພະສິນຄ້າ, ຮ້ານຂາຍຍົກ ແລະ ຂາຍຍ່ອຍ ຈຳນວນ 100 ກວ່າຮ້ານ ແລະ ຍຶດໄດ້ສິນຄ້າເສື່ອມຄຸນ, ໝົດອາຍຸ ຈຳນວນ 25 ຮ້ານ ເພື່ອຄຸ້ມຄອງກວດກາຫົວໜ່ວຍທຸລະກິດໃຫ້ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ, ຮັບປະກັນຜົນປະໂຫຍດ ແລະ ຄວາມປອດໄພຂອງຜູ້ຊົມໃຊ້ ທີ່ເກີດຈາກຜົນກະທົບທາງລົບຈາກການຊົມໃຊ້ສິນຄ້າທີ່ບໍ່ມີຄຸນນະພາບ, ເປັນການຊຸກຍູ້ສົ່ງເສີມການຜະລິດພາຍໃນ, ການນຳເຂົ້າ, ການຈຳໜ່າຍສິນຄ້າ ແລະ ການບໍລິການໃຫ້ມີຄຸນນະພາບ, ໄດ້ມາດຕະຖານ, ຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ພິທີທຳລາຍສິນຄ້າເສື່ອມຄຸນ, ໝົດອາຍຸ ແລະ ນຳເຂົ້າບໍ່ຖືກຕ້ອງໃນຄັ້ງນີ້ ໂດຍມີທ່ານນາງ ສີອຳໄພ ໂສລາທີ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານວິຊາການພາຍໃນພະແນກເຂົ້າຮ່ວມ. ເປັນເຫຼັກເປັນໄດບໍ່ໄດ້ເນາະ ບໍ່ໄດ້ກໍ ແຕ່ວ່າເຮັດລິດໂຊໜ້ອຍໜຶ່ງ ຄ່ອຍເບິ່ງ ເຮັດລິດໂຊ.